ມືອງປະທຸມພອນຍົກລະດັບການຄຸ້ມຄອງການເກັບກູ້, ຊື້ຂາຍ ແລະ ເຄື່ອນຍ້າຍໝາກຈ່ອງບານປະຈຳປີ 2026. ກອງປະຊຸມໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 31 ມີນາ ປີ 2026 ທີ່ຜ່ານມານີ້ ຢູ່ທີ່ຫ້ອງປະຊຸມວ່າການເມືອງປະທຸມພອນ ໂດຍການໃຫ້ກຽດເປັນປະທານຂອງທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງ, ມີທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳຂົງເຂດເສດຖະກິດ, ກອງອຸທິຍານແຫ່ງຊາດດົງຫົວສາວ, ບັນດາຫ້ອງການໜ່ວຍງານທີ່ກ່ຽວຂ້ອງຂອງເມືອງເຂົ້າຮ່ວມຢ່າງພ້ອມພຽງ. ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນຕໍ່ກອງປະຊຸມວ່າ ການເກັບກູ້ໝາກຈ່ອງຂອງປະຊາຊົນໃນຫຼາຍປີທີ່ຜ່ານມາ ແມ່ນມີບັນຫາຫຼາຍໆຢ່າງ ຈາກການເກັບກູ້ໝາກຈ່ອງທີ່ບໍ່ຖືກຕ້ອງ ແລະ ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ກັບຊັບພະຍາກອນອັນມີຄ່າຂອງພວກເຮົາ ເປັນຕົ້ນ ການຂຶ້ນຮານງ່າ, ການຕອກທອຍ, ການໃຊ້ເຊືອກຮັດ, ການຈູດ ແລະ ການປ້ຳຕົ້ນໝາກຈ່ອງ ເປັນສາເຫດເຮັດໃຫ້ຕົ້ນໝາກຈ່ອງຖືກທຳລາຍຈາກການເກັບກູ້ຫຼາຍຮ້ອຍຕົ້ນໃນແຕ່ລະປີ. ນອກຈາກນັ້ນ, ປະຊາຊົນທີ່ລັກລອບຂຶ້ນຕົ້ນໝາກຈ່ອງຈຳນວນໜຶ່ງ ກໍໄດ້ເກີດອຸບັດຕິເຫດຕົກກົກໝາກຈ່ອງ ເຮັດໃຫ້ບາດເຈັບ, ເສຍອົງຄະ ແລະ ເສຍຊີວິດບໍ່ຕ່ຳກວ່າ 3 ຫາ 4 ຄົນຕໍ່ປີ. ພ້ອມດຽວກັນນັ້ນ, ກໍຍັງເກີດມີການຊື້ຂາຍໝາກຈ່ອງແບບຊະຊາຍ, ການຊື້ໝາກຈ່ອງບໍ່ສຸກ, ບໍ່ເປັນລະບຽບ, ບໍ່ສອດຄ່ອງກັບກົດໝາຍ, ເຊິ່ງເປັນສາເຫດເຮັດໃຫ້ລາຄາໝາກຈ່ອງຂອງພວກເຮົາບໍ່ສູງເທົ່າທີ່ຄວນ ແລະ ເຮັດໃຫ້ລັດຖະບານຂອງພວກເຮົາສູນເສຍງົບປະມານລາຍຮັບຫຼາຍສົມຄວນໃນແຕ່ລະປີ. ຈາກນັ້ນ, ກອງປະຊຸມກໍໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດການຄຸ້ມຄອງ, ເກັບກູ້, ຊື້ຂາຍ ແລະ ເຄື່ອນຍ້າຍໝາກຈ່ອງບານປະຈຳປີ 2025, ຮັບຟັງລະບຽບການ ແລະ ຂໍ້ຕົກລົງຕ່າງໆ ກ່ຽວກັບການຄຸ້ມຄອງ, ເກັບກູ້, ຊື້ຂາຍ ແລະ ເຄື່ອນຍ້າຍໝາກຈ່ອງບານຂອງເມືອງ. ໂອກາດນີ້, ບັນດາຜູ້ແທນກອງປະຊຸມກໍໄດ້ປະກອບຄຳຄິດຄຳເຫັນໃສ່ຮ່າງລະບຽບການຄຸ້ມຄອງການເກັບກູ້, ຊື້ຂາຍ ແລະ ເຄື່ອນຍ້າຍໝາກຈ່ອງບານຂອງເມືອງ ເພື່ອໃຫ້ມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມ. ຕອນທ້າຍກໍຍັງໄດ້ຮັບຟັງການໂອ້ລົມຈາກປະທານກອງປະຊຸມຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີຜົນສຳເລັດ.